ສະບາຍດີ ສະບາຍດີທຸກທ່ານ, ມື້ນີ້ເຮົາມາພໍ້ກັນໃນຊ່ອງກະລາເປົາ Channel. ມື້ນີ້ຈະມານຳສະເໜີໃນເມນູອົບໄກ່ ຫຼື ໄກ່ອົບສະໝຸນໄພ ສະຕາຍແບບອາຫານລາວເດີ. ພໍດີມື້ນີ້ຄິດຢາກກິນອົບໄກ່ ກໍເລີຍຖືໂອກາດຖ່າຍຄລິບໄວ້ໃຫ້ເບິ່ງເພື່ອໄດ້ເຮັດຕາມ. ກ່ອນອື່ນມາເບິ່ງສ່ວນປະກອບນຳກັນກ່ອນເນາະ ວ່າມີຫຍັງແດ່. ກະເລີ່ມຈາກໄກ່ກ່ອນເນາະ, ເຮົາຈະໃຊ້ໄກ່ພັນຊີ ຫຼື ເຂົາເອີ້ນວ່າໄກ່ສາມສາຍພັນ, ກະມີຂ່າ, ຫົວສີໄຄ, ຫົວຜັກບົ່ວແດງ, ຫົວກະທຽມ, ໃບຂີ້ຫູດ, ຜັກບົ່ວໃບ, ໝາກເຜັດ. ສຳລັບໄກ່ແມ່ນເຮົານຳໄປຕັດເປັນຕອນກ່ອນ, ຕັດຕອນນ້ອຍຕອນໃຫຍ່ຕາມໃຈເຮົາມັກເດີ. ສຳລັບຫົວຂ່າ, ຫົວສີໄຄ, ຫົວບົ່ວແດງ ແມ່ນຊອຍເປັນແຜ່ນປະໄວ້ກ່ອນ. ສຳລັບໃບຜັກບົ່ວ ແມ່ນໃຫ້ຕັດເປັນທ່ອນຍາວໆປະໄວ້. ຈາກນັ້ນເຮົາກໍນຳເອົາຫົວຂ່າ, ຫົວສີໄຄ, ຫົວບົ່ວແດງ, ຫົວຜັກກະທຽມ ທີ່ເຮົາຊອຍເປັນແຜ່ນນັ້ນ ໄປຕຳລວມກັນ, ຕຳໃຫ້ເຂົ້າກັນ, ຕຳໃຫ້ໝຸ່ນ, ຕຳໄປເລື້ອຍໆ ຈົນໝຸ່ນດີເດີ. ຕຳໄປເລື້ອຍໆເດີ, ຕຳຈົນໃຫ້ໝຸ່ນດີພຸ້ນແຫຼະ, ຈົນວ່າຄັກໃນໃຈຕົນເອງ. ຫຼັງຈາກທີ່ເຮົາກະກຽມເຄື່ອງຄົບແລ້ວ, ເຮົາກໍເອົາໄກ່ທີ່ຕັດຕອນລົງໃນໝໍ້ ຕາມດ້ວຍເຄື່ອງທີ່ເຮົາຕຳໄວ້ແລ້ວນັ້ນ, ເຊິ່ງເຮົາຈະປຸງເຄື່ອງຕ່າງໆທີ່ກະກຽມໄວ້ໃນໝໍ້ເລີຍເດີ. ເມື່ອເຮົາເອົາໄກ່ລົງໃນໝໍ້ແລ້ວ ກໍຕາມດ້ວຍເຄື່ອງທີ່ເຮົາຕຳໄວ້ ແລ້ວປຸງລົດຊາດ, ເລີ່ມຈາກ ພິກໄທ, ຜົງຂະນໍ, ຊີອິ້ວ, ນ້ຳຕານ, ຊອດຫອຍ, ສຳຄັນທີ່ສຸດຂາດບໍ່ໄດ້ກໍຄືຜົງກະຫຼີ່. ຜົງກະຫຼີ່ຈະເຮັດໃຫ້ມີກິ່ນຫອມ ແລະ ໜ້າຕາຂອງອົບກະຈະອອກມາເປັນສີເຫຼືອງໆງາມໆ ເປັນຕາແຊບໃດ໋. ເມື່ອໃສ່ຄົບແລ້ວ ເຮົາກໍຄົນໃຫ້ເຂົ້າກັນ, ຄົນໃຫ້ທົ່ວ ຈົນເຄື່ອງປຸງເຂົ້າກັນດີ. ການໃສ່ເຄື່ອງປຸງຈະໃສ່ອັນໃດກ່ອນກໍໄດ້ເດີ. ຈາກນັ້ນກໍຕໍ່ດ້ວຍໃບຂີ້ຫູດ, ຜັກບົ່ວໃບ ແລະ ໝາກເຜັດ, ແລ້ວກໍຄົນໃຫ້ເຂົ້າກັນ, ຄົນຈົນທົ່ວອີກເດີ. ບາດນີ້ເຮົາກະມາໃສ່ນ້ຳສະອາດລົງໄປ ເພື່ອບໍ່ໃຫ້ຕິດກົ້ນໝໍ້. ຖ້າມັກນ້ຳຫຼາຍກໍໃສ່ຫຼາຍໄດ້ເດີ, ແຕ່ໃສ່ເຄິ່ງໜຶ່ງຂອງໝໍ້ກໍພໍ, ຢ້ານມັນຈາງ. ບາດນີ້ເຮົາກໍເອົາຝາໝໍ້ມາປິດ ແລ້ວເລີ່ມການເປີດໄຟເລີຍ. ເຮົາຈະໃຊ້ໄຟອ່ອນເດີ, ໃຫ້ອົບໄປເລື້ອຍໆ ແລ້ວເຮົາກະຄອຍຕິດຕາມເບິ່ງໄປນຳ. ເມື່ອອົບໄດ້ປະມານ 15 ນາທີ, ເຮົາກໍມາຄົນອີກ ເພື່ອປີ້ນເອົາຕອນໄກ່ທີ່ຢູ່ເທິງລົງໄປລຸ່ມ ແລະ ໂຕທີ່ຢູ່ລຸ່ມຂຶ້ນມາເທິງ ເພື່ອໃຫ້ສຸກທົ່ວກັນ. ແລະ ສຸກພ້ອມໆກັນ, ຄົນໃຫ້ທົ່ວກັນເດີ້. ຕອນຄົນນີ້ກະສົ່ງກິ່ນຫອມອອກມາແລ້ວໃດ໋. ໃນລະຫວ່າງທີ່ເຮົາອົບຢູ່ ກໍສັງເກດໄປນຳ, ຖ້າໝໍ້ເລີ່ມແຫ້ງ ກໍສາມາດຕື່ມນ້ຳໄດ້ເດີ້. ຈາກນັ້ນກໍອົບຕໍ່ໄປເລື້ອຍໆ ຈົນກວ່າໄກ່ຈະສຸກດີ. ໃຊ້ເວລາປະມານ 30 ນາທີຂຶ້ນໄປພຸ້ນໃດ໋. ຖ້າມັກເປື່ອຍແຮງກໍອົບຕໍ່ໄປຕາມໃຈມັກເດີ້. ຫຼັງຈາກອົບໄດ້ປະມານ 45 ນາທີ ກໍຊິເປັນປະມານນີ້, ນ້ຳກະຊິເຫຼືອພໍຕິດໝໍ້ ເພື່ອຈະໄດ້ຈ້ຳກັບເຂົ້າໜຽວ ຫຼື ກິນກັບເຂົ້າເຈົ້າກະໄດ້ເດີ້. ກ່ອນຊິປິດໄຟ ເຮົາກະຊີມເບິ່ງລົດຊາດກ່ອນເດີ້. ຖ້າບໍ່ພໍກະເພີ່ມເຄື່ອງປຸງ, ຖ້າເຄັມກະຕື່ມນ້ຳໃສ່ຈັກໜ້ອຍ. ຖ້າພໍໃຈໃນລົດຊາດແລ້ວກໍປິດໄຟໄດ້ເລີຍ. ອັນນີ້ກໍຖືວ່າສຳເລັດແລ້ວເນາະ. ໄປ ບາດນີ້ເຮົາໄປຕັກເສີບນຳກັນເລີຍ. ຕອນຕັກນີ້ກິ່ນຫອມໆ, ຄວາມຈິງແລ້ວມັນກະສົ່ງກິ່ນຫອມຕະຫຼອດຕອນທີ່ເຮົາອົບນະ, ແຮງເຮັດໃຫ້ຫິວ. ເບິ່ງແມ້ ໜ້າຕາເບິ່ງແລ້ວເປັນຕາແຊບແຮງຢູ່ໃດ໋, ກະແຊບໃດ໋ຕອນຊີມນະ. ຖ້າຢາກກິນແຊບ ໃຫ້ເຮັດເອງເດີ້. ກິ່ນຫອມໆ ແຊບໆ ນົວໆ. ຖ້າມັກຄລິບນີ້ກໍຢ່າລືມຄອມເມັນ ກົດໄລ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ກັນແດ່ເດີ້. ຂໍຂອບໃຈຫຼາຍໆ.